ຈົບການສ້າງຊັ້ນກາງ ສ້າງໄມ້ ຫາກມາເຮັດສວນ. ຂ້າພະເຈົ້າກໍຊື່ບຸນລ້ຽງ ຢູ່ບ້ານໂນນແຕ້ ຮ່ອມ 4 ປະມານ 10 ປີນີ້ແຫຼະ ຈົນສ້າງຄອບຄົວວ່າຊັ້ນຊະ ໄດ້ຄອບຄົວເລີ່ມເຮັດສວນເລີຍ ເຮັດສວນເຄມີທົ່ວໄປ. ຕອນນັ້ນເພິ່ນເລີ່ມມີໂຄງການເຂົ້າມາ ແລ້ວກໍເລີຍຫັນປ່ຽນຈາກເຄມີມາເປັນອິນຊີ. ຈົບການສ້າງຊັ້ນກາງ ສ້າງໄມ້ ຫາກມາເຮັດສວນ. ມັນຄິດວ່າແນວຄິດສ່ວນຕົວເນາະ ແຕ່ເຮົາໄປເປັນກຳມະກອນໝູ່ ເປັນລູກຈ້າງໝູ່ ເຮົາກໍບໍ່ໄດ້ເປັນອິດສະຫຼະຂອງໂຕ ວ່າຊັ້ນຊະ. ເຮົາມາເຮັດອັນນີ້ ເຮົາຢາກພັກເຮົາກໍພັກ ເຮົາເມື່ອຍເຮົາກໍພັກ ບໍ່ມີໃຜບັງຄັບເຮົາ ເຮົາເປັນສິດທິຂອງສ່ວນຕົວເຮົາຫັ້ນນະ. ກໍເລີຍມາເຮັດໂຕນີ້ວ່າ ກໍພໍເປັນໄປໄດ້ ກໍເລີຍເຮັດໂຕນີ້ໄປ. ອາຊີບກໍບໍ່ມີຫຍັງເດ້ ອາຊີບກໍເຮັດສວນນີ້ ກໍຖືວ່າໄດ້ກິນນຳສວນນີ້ແຫຼະ. ໝູນວຽນຈັ່ງຊີ້ແຫຼະ ຜັກສະຫຼັດ ຜັກກາດຊອມ ຫອມບົ່ວ ຫອມປ້ອມ ຫອມເປ ໄປຄືຈັ່ງເຫັນນີ້ແຫຼະ ໝູນວຽນໄປຈັ່ງຊີ້ແຫຼະ. ເຮົາປ້ອງກັນ ເຮົາບໍ່ໄດ້ໃຊ້ສານເຄມີ ເຮົາຈະປູກຊ້ຳກັນ ມັນບໍ່ໄດ້ເກີດພະຍາດ. ປະເພດຜັກກໍຄືກັນ ສົມມຸດວ່າໜ້ານີ້ເຮົາປູກສະຫຼັດເນາະ ລອບໜ້າເຮົາຈະບໍ່ປູກສະຫຼັດ ເຮົາຈະປູກກາດຊອມໃສ່ ຫຼືວ່າກາດນາໃສ່ ຫຼືວ່າຫອງເຕ້ໃສ່ ປ້ອງກັນພະຍາດ. ອັນນີ້ຜົນລາຍຮັບລາຍຈ່າຍມັນກະໄດ້ລື່ນກັນ 20 ກິໂລ ໂລໜຶ່ງ ສົມມຸດສະຫຼັດຂ້ອຍຂາຍຢູ່ຄູ່ມື້ນີ້ ສະຫຼັດແບບນັ້ນຂ້ອຍຊີ້ໃຫ້ເບິ່ງ ປະມານໂລໜຶ່ງ 30 25 30 ແລ້ວມາທຽບໃສ່ໝື່ນຜັກເຂົາຢູ່ນອກ ໝື່ນໜຶ່ງມີແຕ່ປະມານນັ້ນນະ ມີຢູ່ປະມານ ບາງເທື່ອກໍ 20 ພັນ ມັນໄດ້ໜ້ອຍ ແຕ່ວ່ານ້ຳໜັກຜັກເຮົາໄດ້ໜ້ອຍ ແຕ່ວ່າໄດ້ເງິນເຮົາໄດ້ເພີ່ມຂຶ້ນ. ມັນກະມີຢູ່ນະ ບາງສະໝຸນໄພທີ່ຂັບໄລ່ມັນ ແຕ່ວ່າມັນກະໄດ້ແຕ່ລະຢ່າງຊື່ໆ. ແມງເຕົ່າທອງຈັ່ງຊີ້ ໂອ້ ມັນບໍ່ກິນ ມັນມາກິນຜັກຈັ່ງຊີ້ ເຮົາມາສີດ ມັນຖືກຢາເຮົາ ຕົວນັ້ນມັນກະໜີ ມັນບໍ່ກິນ. ພະຍາດອື່ນມັນກະມາກິນ ເປັນບົ້ງເປັນຫຍັງ ເຮົາກະໃຊ້ມືນີ້ແຫຼະ ຂ້າເອົາໂລດແຫຼະ ຄັນເຮົາເຫັນນະ. ເຄີຍ ແຕ່ກີ້ເຄີຍໃຊ້ ໂອ້ຍ ສີດແລ້ວກໍໄດ້ໄປຫາກິນນ້ຳພຸ້ນລະ ຄໍແຫ້ງເດ້. ເຮົາອັດຢູ່ ເຮົາໃສ່ຜ້າຫຸ້ມຢູ່ ແຕ່ວ່າມັນຫາກຊຶມເຂົ້າແບບນຳເສື້ອຜ້າຕົນໂຕເຮົາ ເຮົານຸ່ງຈັ່ງຊີ້ມັນກໍອອກເຫື່ອເນາະ ອອກເຫື່ອ ຢາປິວຕິດ ມັນກໍຊຶມເຂົ້າ. ໂອ້ຍ ຈະດົມ ຈະບໍ່ດົມມັນກໍໄດ້ດົມຢູ່ ແລ້ວເຈົ້າໃສ່ເຄມີເດ້. ບາດນີ້ເຮົາແຮ່ງ ເຮົາໃສ່ ສົມມຸດວ່າມັນຊິໜີ ມັນບໍ່ໄດ້ໜີເດ້ ມັນຄືຈັ່ງວ່າຫຼາຍມາກວ່າເກົ່າອີກ. ຢາທຳອິດເຮົາສີດປະມານໝ່ອງ 10 ຊີຊີເນາະ ຕໍ່ຖັງເນາະ ຖັງ 20 ລິດ. ບາດນີ້ 10 ຊີຊີບໍ່ຕາຍ ເພີ່ມຂຶ້ນອີກ 20 ຊີຊີ ເພີ່ມຂຶ້ນອີກ 30 ຊີຊີ ຄົນນີ້ຊິຕາຍກ່ອນມັນ. ເອົາ ມັນບໍ່ຕາຍເດ້. ສົມມຸດບົ້ງຫອຍຈັ່ງຊີ້ ກິນຜັກກາດຊອມນີ້ ເຮົາໃສ່ 10 ຊີຊີບໍ່ຕາຍ ເຮົາເພີ່ມຂຶ້ນ 20 ຊີຊີ ມັນກໍຕາຍເນາະ ມັນກໍເຫຍົາເນາະ. ເທື່ອໜ້າມາໃໝ່ ເທື່ອໜ້າມັນມີອີກ ເຮົາ ໂອ້ຍ ຍັງບໍ່ຄັກ 20 ຊີຊີ ເພີ່ມຂຶ້ນໄປອີກ 30 ຊີຊີ ສີດ ມັນກໍຕາຍ ຕາຍກໍມີໃໝ່ອີກ. ແຕ່ມາປ່ຽນເຮັດອິນຊີນີ້ ເຮົາແບບເຮົາໃຊ້ຢາແບບສະໝຸນໄພແບບຂັບໄລ່ນີ້ ມັນຈະໜີກໍໜີເລີຍ ມັນຈະບໍ່ມາເດ້. ຖ້າສັງເກດນີ້ເດ້ ບໍ່ໄດ້ມີແມງໄມ້ເດ້ນີ້ ແຕ່ວ່າ ມີແຕ່ວ່າຄັນອັນ ສົມມຸດວ່າເຮົາປູກຜັກອັນນີ້ເນາະ ມັດດິນມັນມັກເນາະ ເຮົາປູກງວດນີ້ແລ້ວເຮົາກໍເຊົາປູກ ຜັກສະຫຼັດມັນບໍ່ກິນ ເຮົາເອົາສະຫຼັດມາລົງນະ ມັນມາແຕ່ໜ້າມັນບໍ່ໄດ້ກິນ ມັນກໍຈະໜີ ແລ້ວເຮົາຈະຄ່ອຍມາປູກຄືນອັນນີ້ ແບບຄືເຈົ້າ ໂອ້ ໄປຕຶກເບັດ ບໍ່ໄດ້ໜອງນີ້ລະ ບໍ່ໄປຈັກເທື່ອນີ້ນະ. ຂາຍຢູ່ເຈົ້າຟ້າງຸ່ມ ແລ້ວກະວັນຈັນ ວັນພະຫັດລະເຈົ້າຟ້າງຸ່ມ ວັນພຸດ ວັນເສົາໄອເຕັກ ບາງເທື່ອກໍຫ້ວຍຫົງ ຕິດຕໍ່ທາງໂທລະສັບນັ້ນ ຜູ້ໄປຂາຍ ຄືຈັ່ງຄອບຄົວນະ ເບີ 55991224 ແມ່ນ ມີຢູ່ໃນກຸ່ມກັນ ມີພວກປອດສານພິດເບິດ.